ນີ້ພົບກັບແມ່ຮູ້ຟາມເນາະ. ຫຼັງຈາກທີ່ເຮົາເກັບຜັກໝົດແລ້ວເນາະ ເຮົາກໍຈະມີນ້ຳປຸຍເຫຼືອເນາະ ແມ່ເສີມຈະບໍ່ໄດ້ເທຖິ້ມເນາະ. ພວກເຮົາແມ່ນກ້າເບ້ຍໄມ້ໄຂແລ້ວເນາະ ເຮົາກໍຈະເກັບນ້ຳປຸຍພວກນີ້ໄວ້ຫົດຕົ້ນໄມ້ຕໍ່ເນາະ. ປຸຍມັນຈະເຈືອຈາງໄປແລ້ວເນາະ ແຕ່ວ່າເຮົາກໍສາມາດໄປຫົດຕົ້ນໄມ້ຕໍ່ ເຮັດໃຫ້ຕົ້ນໄມ້ງາມເນາະ. ຫຼັງຈາກທີ່ທຳຄວາມສະອາດກ່ອງຮຽບຮ້ອຍເນາະ ເຮົາກໍມາໃສ່ກ່ອງໂຟມໃໝ່ເນາະ ປ່ຽນຖົງທຸກຄັ້ງເນາະ ເພື່ອປ້ອງກັນເຊື້ອລາ ຫຼືວ່າພະຍາດຕ່າງໆ. ເສີມກໍຈະໃຊ້ຖົງສຳເລັດຮູບເນາະ ທີ່ເພິ່ນເຮັດອອກມາສຳເລັດຮູບສຳລັບກ່ອງໂຟມປາແຊລມອນນີ້ ຈະພໍດີເລີຍເນາະ ບໍ່ເທົ່າມັດ ບໍ່ເທົ່າຫຍັງເລີຍ. ໃນການດູດນ້ຳອອກເນາະ ເຮົາກໍຈະໃຊ້ປ້ຳນີ້ເນາະ ເປັນຕົວຊ່ວຍເນາະ ໃນການດູດນ້ຳ ເກັບນ້ຳໄວ້ໃຊ້ຕໍ່ໄປ. ເວລາເຮົາໂລະຜັກອອກແຕ່ລະເທື່ອ ມັນກໍຈະມີຫຼາຍກ່ອງເນາະ ເຮົາຈະມາຕັກອອກກໍບໍ່ໄຫວເນາະ. ອັນນີ້ເຮົາກໍຈະຕົງໃສ່ຖັງໄວ້ເນາະ ໄວ້ຫົດຕົ້ນໄມ້ເນາະ. ຕົ້ນໄມ້ກໍຈະງາມຫຼັງຈາກໄດ້ຮັບປຸຍພວກນີ້ເນາະ. ຈະສັງເກດໄດ້ວ່າຕົ້ນໄມ້ຫຼັງຈາກທີ່ເຮົາຫົດປຸຍທີ່ເຫຼືອຈາກຜັກນີ້ເນາະ ຕົ້ນໄມ້ຈະງາມຂຶ້ນ ແລ້ວກໍເລີ່ມອອກດອກໃຫ້ເຫັນແລ້ວເນາະ. ອັນນີ້ແມ່ນຕົ້ນໄມ້ບໍລິເວນຂ້າງໆ ບໍ່ວ່າຈະຫົດຕົ້ນໄມ້ ຫຼືວ່າຜັກ ແມ່ນຫົດໄດ້ໝົດເລີຍເດີ. ຂອບໃຈທີ່ຮັບຊົມຄລິບວິດີໂອຂອງແມ່ຮູ້ຟາມຈົນຈົບ. ຖ້າທ່ານຄິດວ່າຄລິບນີ້ມີປະໂຫຍດ ຝາກກົດໄລ ກົດແຊຄລິບວິດີໂອເຮົາເດີ ເພື່ອເປັນກຳລັງໃຈ. ຂອບໃຈຫຼາຍໆ.